ອີກສົດໆຮ້ອນໆ ຊິ ຄັນຈະຊິຂຽນນະ. ເອົາ ມາເດີ ມື້ນີ້ເດີ ພາກັນມາກິນເຂົ້າຢູ່ຫໍພັກຄະນະນິຕິສາດ ລັດຖະສາດ ຂອງມະຫາວິທະຍາໄລແຫ່ງຊາດນີ້ເນາະ ຢູ່ຫໍພັກຊາຍນີ້. ມື້ນີ້ກະເປັນອັນນ່າ ມື້ດີທີ່ວ່າທາງອັນນ່າ ນັກສຶກສາປະລິນຍາໂທ ທ່ານດາລາວົງ ເພິ່ນໄດ້ມາຈາກບ້ານ ເພິ່ນໄດ້ເອົາປາສົດໆຮ້ອນໆເນາະ ເຊິ່ງເປັນປາທຳມະຊາດ ໄດ້ມາຕ້ອນກັບອ້າຍນ້ອງຢູ່ຫໍພັກເຮົານີ້. ເພາະສະນັ້ນ ໃນນາມອັນນ່າ ອ້າຍລ້ຽງໃຈດີເນາະ ຄືນ້ອງໄຊນຶກ ມາແຕ່ອຸດົມໄຊ ແລ້ວກະມີນ້ອງໄຊບຸນຈັນ ຫອມກິນແກ້ວ ມາແຕ່ແຂວງຜົ້ງສາລີ ເມືອງຍອດອູພຸ້ນແຫຼະພີ່ນ້ອງເນາະ ເຊິ່ງໄດ້ຮັບເຊີນເພິ່ນມາແຕ່ງກິນໃຫ້ເປັນພິເສດ. ຄ່າຈ້າງກໍບໍ່ແພງໃຈ ແຕ່ຄ່າໂດຍສານເຂົາກໍໄປຮອດໄປເຖິງທີ່ເລີຍນະ. ແຕ່ວ່າເລື່ອງສີມືຫັ້ນ ມັນເປັນແນວໃດກໍຄ່ອຍມາຊິມກັນເນາະ ວ່າພໍຜ່ານບໍ່ ຫຼືວ່າຍັງໄດ້ມີການຕຳໜິຕິຊົມ ເພື່ອຈະໃຫ້ມີການປັບປຸງເປັນບົດຮ່ຳບົດຮຽນໃນອະນາຄົດເນາະ. ຊັ້ນນີ້ ອັນນ່າ ການເຮັດເມນູມື້ນີ້ແມ່ນສອງເມນູທີ່ວ່າໄດ້ມອບຄວາມຮັບຜິດຊອບໃຫ້ກັນ ລະຫວ່າງອັນນ່າ ສອງອ້າຍນ້ອງນີ້ ຄືອັນນ່າ ສະຫາຍອັນນ່າ ນ້ອງໄຊນຶກເນາະ ບໍ່ແມ່ນສະຫາຍເນາະ ລາວແຫຼະຮັບຜິດຊອບເລື່ອງເຮັດລາບປາ ປາທຳມະຊາດແຂວງອຸດົມໄຊ ມາສູ່ກັບອ້າຍນ້ອງຢູ່ຫໍພັກເບີ 11 ນີ້ ແລະ ນ້ອງໄຊບຸນຈັນ ຫອມກິນແກ້ວ ລາວແຫຼະເຮັດແກງປາ ເອົາຜັກກາດສົ້ມ ເອົາອັນນ່າ ໜໍ່ສົ້ມມາໃສ່ປົນກັນວ່າຊັ້ນ. ອັນນີ້ເປັນສູດມາແຕ່ແຂວງຜົ້ງສາລີເປັນພິເສດ. ສະນັ້ນນີ້ ເພື່ອບໍ່ໃຫ້ເປັນການຊັກຊ້າເສຍເວລາເນາະ ຂໍເຊີນບັນດາທ່ານ ຫຼືວ່າໝູ່ຄູ່ທຸກທ່ານ ທີ່ວ່າຜູ້ທີ່ໄດ້ຮັບຟັງຢູ່ນີ້ ຂໍມາເຊີນຊວນ ແລ້ວກໍມາຊິມເບິ່ງເດີ ມາຊິມເບິ່ງຢູ່ອັນນ່າ ຫໍພັກເບີ 11 ນີ້. ເປັນຜູ້ຮັບຜິດຊອບໃນການຕ້ອນຮັບແຂກນີ້ກໍແມ່ນຂ້າພະເຈົ້າເອງນີ້ແຫຼະ. ມີຫຍັງແລ້ວໂທຫາໂລດເບີ 52508896781 ເນາະ. ຖ້າວ່າຢາກໄດ້ລົດຊາດແຊບໆຈັ່ງໃດ ຫຼືວ່າຕ້ອງການອັນນ່າ ອ້າຍລ້ຽງໃຈດີແນວໃດກໍໂທຕິດຕໍ່ພົວພັນຫາໄດ້ເດີ. ທາງອັນນ່າ ສອງນ້ອງຊາຍນີ້ເຂົາເຈົ້າຈົບມາແຕ່ ຜູ້ໜຶ່ງຈົບມາແຕ່ອົດສະຕາເລຍເນາະ ແລ້ວຜູ້ໜຶ່ງຫັ້ນແມ່ນນ້ອງຊາຍເສື້ອສີຂາວ ແລະ ຈົບມາແຕ່ຍີ່ປຸ່ນ.